ບັດນີ້ຜູ້ຟັງເອີຍ ລາຍການຄອນເສີດພັນຈົບສິ້ນ ສຽງພິນແຄນຈອນເຂົ້າຕໍ່ສະແຫຼງ ຂໍເຊີນແມ່ເຊີນພໍ່ຄະນະຍາດພີ່ນ້ອງ ມາຂໍຈອງເບິ່ງນິທານ ຜູ້ຟັງເອີຍ ຄຳແກ້ວດວງໃຈປະກາຍຟ້າ ນີ້ລະທ່ານໄດ້ກັ່ນກອນຮອນບົດ ເອົາສຽງເພງສຽງລຳ ກາບກອນພະຍາສອນ ເອົານິທານມາຕ້ອນ ຢ່າຟ້າວໜີເມືອນອນ ຊິໄຂກອນສອນກ່າວ ເຊີນໄວໜຸ່ມຊຸມສາວ ຄະນະຍາດພີ່ນ້ອງ ມາຟັງເລື່ອງໃຫ້ຊື່ນໃຈ. ທີມງານລູກຫຼານຄຳແກ້ວດວງໃຈປະກາຍຟ້າ ຂໍຈັດສະເໜີນິທານມາໃນທ້ອງເລື່ອງ ທ້າວກາລະເກດ. ຜູ້ຟັງເອີຍ ທ້າວກາລະເກດຊິເປັນຈັ່ງໃດນັ້ນ ຂໍເຊີນຍາດພີ່ນ້ອງຟັງແລ້ວໃຫ້ຍິນຕໍ່. ຜູ້ຟັງເອີຍ ເລື່ອງນີ້ເກີດຢູ່ເບື້ອງເມືອງໃຫຍ່ພາລານະສີສະແຫຼງ ມີພະຍາສຸລິວົງຜູ້ນຳປ້ອງເປັນເຈົ້າ ສ່ວນມະເຫສີເງົາກາລະທອນນັ້ນເປັນຊື່ ຂໍໃຫ້ຈຳຈື່ໄວ້ຢູ່ໃນເລື່ອງນິທານ. ລູກຊາຍດຽວນີ້ລະທ່ານ ມີນາມວ່າກາລະເກດສະແຫຼງ ພວມຊີວາຈາໄຂ ຖ້າສະແດງໃຫ້ພໍຮູ້. ກາລະເກດເອີຍ ໄປສະຕິພິສູ ໄປວາຈາຖາມຂ່າວ ສາວຟັງລຳແຮງຢາກເຫັນຢາກຮູ້ ຢາກເຫັນສູ່ໜໍ່ພະຍາ ທ້າວກາລະເກດ. ທ້າວກາລະເກດມອບບົດບາດການສະແດງໃຫ້ກັບພະເອກໜຸ່ມຂວັນໃຈສິນລະປິນ ທະນູສິນ ພິມສົມບູນ ມອບໃຫ້ມາໃນນິທານບູຮານ ນິທານເລື່ອງ ທ້າວກາລະເກດ ມ່ວນໆ ຜູ້ຂ້າ. ບໍ່ມີແນວດີ ຂອງຕາເດີ. ເຈົ້າ ຂອບໃຈເດີ ຂອບໃຈທີ່ມາໃຫ້ນ້ຳໃຈພີ່ນ້ອງບ້ານເຮົາເນາະ ຢູ່ທາງໜ້າເວທີເນາະ. ໂອ້ຍ ເອົາມ່ວນຊື່ນກັນ ເອົາຈົບສອດແຈ້ງເດີ. ເອີຍ ຜູ້ລະປ໋ອງລະປ໋ອງ ເອົາສ່ຳພໍປະມານ ພີ່ນ້ອງບ້ານເຮົາເນາະ ເອົາສ່ຳມ່ວນເນາະ. ເອົາຟັງລຳເລື່ອງໜ້ອຍໜຶ່ງເນາະ ເອົາລຳເລື່ອງໄປນຳ ເຕີຍໄປນຳ ເອົາໃຈພີ່ນ້ອງບ້ານເຮົາສອງກ້ຳສອງຝ່າຍເນາະ. ເອີຍ ເຈົ້າ ເຈົ້າ ຂອບໃຈເດີ. ຊິກິນຢູ່ ຈັບມື ເຈົ້າ ເຈົ້າ ເຈົ້າ. ໂອ້ຍ ໂອ້ ໂອ້ ລາວເພິ່ນວ່າ ຟ້າເອີຍ ຟ້າຮ້ອງຄວາມ ໄປຕາມຄວາມພີ່ນ້ອງສັ່ງ ລະແປ ລະແປ ມາບ້ານນີ້ວັດວາ ຟ້າຮ້ອງສັ່ງ ສຽງມັນດັງຕຶງຕັງ ໄດ້ຟັງແລ້ວ ຢ່າໄດ້ສັ່ງ ຢ່າໄດ້ສັ່ງລະໃຈ ໂອ້ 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 ໂອ້ຍ ໂອ້ຍ ນາ ໂອ້ ໂອ້ຍ ໂອ້ ໂອ້ ຕາ ຂອບໃຈພີ່ນ້ອງມາແຕ່ຫົວພູເນາະ ຂອບໃຈທັງອີ່ແມ່ ແລ້ວກະຂອບໃຈທັງເອື້ອຍເນາະ ກໍຂໍໃຫ້ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນກໍແລ້ວກັນເນາະ. ປະມານນີ້ 10 ນິ້ວຍົກໃສ່ກາ ລະ 10 ນິ້ວຍົກໃສ່ເກົ້າ ຊິເວົ້າຕໍ່ຈໍກ່ອນນີ້ແລ້ວ ລະຂໍເອົາສຽງວິວອນ ວິວອນ ຊິກ່າວກ່ອນໄປຕາມເລື່ອງ ລະລຳລາຍເມືອງມາຫຼາຍບ້ານ ຂໍໃຫ້ແຟນສົງສານ ຖ້າດູສິນເອົາໄວ້ແຕ່ ຂໍເປັນລູກພີ່ແມ່ ຂໍເປັນແຟນພີ່ນ້ອງ ຍາມລຳລອງ ໃຫ້ຊ່ອຍເສຍ ປະມານນີ້ ທາງອາເຈອາເສຍ ເສຍໄວ້ແດ່ ຈະໃຈດຳມີແນວ ລານໝໍລຳທະນູສິນ ຊິບໍ່ລືມຄຸນທ່ານ ລະສຽງບໍ່ຫວານອະໄພ ທ່າ ໂອ້ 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 ປະມານນີ້ ສຽງບໍ່ຫວານອະໄພ ທ້າວຊຸມຜູ້ສາວ ຢ່າຟ້າວຕາ ກົດສາຟັງວ່າອ້າຍສາງແຈ້ງຈາກຕ່າວຄື ລະມາເສຍກັນໃຫ້ຄຶກຄື້ນເດີ ຄຶກຄື້ນມື້ອື່ນຈຶ່ງຄືນເມືອພຸ້ນແລ້ວ ມາສົ່ງສຽງແຊວເສຍ ແຊວເສຍ ຊື່ນກັນໃຫ້ລືມແຈ້ງ ລະນັກສະແດງມີຫຼາຍໜ້າ ວົງການຫຼານທ້າວບໍ່ອົງ ຊື່ສຽງດັງໂປ່ງ ໂປ່ງຊິຄອງແຊມມາຕໍ່ໄປ ລະແມ່ຄຳແກ້ວຍັງຮັບສາຍ ແມ່ຄຳແກ້ວຍັງຮັບໃຊ້ເຈົ້າພາບໃຫຍ່ເດີ ຜູ້ໃຈບຸນມີແນວ ຊິບໍ່ຫຼົງລືມຄຸນ ຫຼົງລືມຄຸນ ຜູ້ແຕ່ງບຸນດອກຄື ລະຜູ້ເພິ່ນມີຂອງໃຫ້ ຜູ້ເພິ່ນມີເງິນໃຫ້ເປັນຂອງ ຂວັນເອີຍ ກໍວ່າແມ່ນແປ້ນເອີຍ ແປ້ນຜູ້ຂ້າ ໂອ້ຍ ໃຫ້ລູກໄຫວ້ ຜູ້ສູ່ຄົນແປ້ນ ໂອ້ຍ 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 ນ້ອງ ໂອ້ຍ ນາງ ໂອ້ຍ ໂອ້ຍ ນາ ສຸກສະບາຍດີພີ່ນ້ອງ ຜູ້ທີ່ນັ່ງຟັງລຳ ມາເຫັນກັນຫຼາຍຄົນ ດອກອັງອໍຊໍຊໍ ຂໍໃຫ້ມີຄວາມສຸກ ທັງພໍ່ໃຫຍ່ແມ່ໃຫຍ່ ຄະນະຍາດພີ່ນ້ອງ ລຸງປ້າຜູ້ສູ່ຄົນ ເປີດສາກຕົ້ນ ຫຼານຊິກ່າວຄຳໄຂ ເອົານິທານບູຮານແກ່ມສະໄໝມາຝາກຕ້ອນ. ປີນີ້ ຄຳແກ້ວດວງໃຈປະກາຍຟ້າ ຍັງບໍ່ໄດ້ຢູ່ນິ່ງ ບໍ່ໄດ້ຢູ່ຄັນດຽວດາຍ ນຳສຽງພິນສຽງແຄນ ຝາກໝູ່ຄົນຄືນນີ້ ທີ່ບໍ່ດີໃຫ້ຟັງໄວ້ ນຳນິທານສອນໃຈມາຝາກຕ້ອນບັນດາທ່ານ ຝູງແຟນຟັງແຕ່ລະບ້ານ ທາງເຈົ້າໃຫ້ຄອຍເຊຍ. ສົມມຸດນາມຕາມທ້ອງເລື່ອງ ຜູ້ຂ້າ ທະນູສິນ ອິນສົມບູນ ຮັບບົດບາດເປັນທ້າວກາລະເກດ. ທ້າວກາລະເກດເປັນລູກຊາຍຫົວແກ້ວຫົວແຫວນຂອງສະເດັດພໍ່ ເຊິ່ງປະທັບແຫ່ງເມືອງໃຫຍ່ພາລານະສີນີ້ ກໍນັບວ່າເປັນເວລາແສນນານພໍສົມຄວນ. ສ່ວນສະເດັດແມ່ນັ້ນກໍມີນາມແລ້ວວ່າສະເດັດແມ່ກາລະທອນ, ສະເດັດພໍ່ສຸລິວົງ ເຊິ່ງປະທັບແຫ່ງເມືອງພາລານະສີ ຢູ່ໃນພາຍມະຫານະຄອນແຫ່ງນີ້ ກໍຍັງມີເສນາຄະມະຫາດມາກມາຍກ່າຍກອງ. ປັດຈຸບັນນີ້ກາລະເກດໃຫຍ່ກ້າໜ້າບານຂຶ້ນມາ 17-18 ປີມາພໍແຮງແລ້ວ, ແຕ່ກໍຍັງບໍ່ທັນມີແຟນຊ້ອນ, ຍັງບໍ່ມີເມຍຊ້ອນນອນນຳກິ້ງກ່ອມ. ຊຸມື້ນີ້ທາງທ້າວຢູ່ຜູ້ດຽວ ກໍຍັງວ່າ ຄືວ່າສາຍແລ່ນບໍ່ທັນຈອງບໍເນາະ. ຄະນະຍາດພີ່ນ້ອງ ອີ່ພໍ່ອີ່ແມ່ຢູ່ທາງໜ້າຮ້ານ ຜູ້ໃດມີລູກແສ້ຫຼານສາວບໍ່ສົນໃຈກາລະເກດຈັກຄົນ ກໍຍັງໄຄຢູ່ດອກເນາະ. ໂອ້ຍ ຜູ້ສາວກໍບໍ່ມີ ໜີໄປເຂົ້າລຳວົງເບິດບໍ? ມີຕັ້ງແຕ່ແມ່ເຖົ້າເນາະ. ຢູ່ໃສ? ໂອ້ ໂອ້ຍ ບໍ່ແມ່ນດອກເຈົ້າ. ບໍ່ແມ່ນຜູ້ສາວລອບສອງບໍ່ຫັ້ນ? ຢ່າຊິຍົກມືໄດ້ເດີ ຖືກຂີ້ອ້ອຍຜົວຜູ້ທາງຂ້າງເດີ. ຫຍອກກັນເດີພີ່ນ້ອງເດີ ຢ່າຖືສາພາພັກເນາະ ເວົ້າກັນແດ່ແຍ່ກັນໄປນຳ ຄືເພິ່ນວ່າເນາະ. ມື້ນີ້ໄດ້ເວລາພໍດີແລ້ວ ກາລະເກດຊິຂຶ້ນເຝົ້າສະເດັດພໍ່ ແລ້ວກະສະເດັດແມ່ເບິ່ງສາກ່ອນນາ. ມື້ນີ້ມາແລ້ວ ຊິຟ້າວໄປເບິ່ງສາກ່ອນ. ລະຂໍອວຍພອນໃຫ້ແກ່ນ້ອງ ນ້ອງວັດຂອງພອງງານວິວາ ເປົ່າແຕ່ງສາເປົ່າປ່າມາ ທີ່ຊິຄອຍປະຈຳ ເອົາຜົວນອນນອກຄຽງຂ້າງ ຊາຍຊິຄອຍລົມແຊວ ຕາມໃຈເພິ່ນ ຊາຍແລ້ວເດີສອງແກ້ວພໍ່ແມ່ນາງ ເຝົ້າແຕ່ງສາ ແລ້ວເຝົ້າຫາ ເຝົ້າປາເພິ່ນມາໄວໆ ກະດັງນາລົດໄຟ ເພິ່ນວ່າຫອມເດີນາງດອກ ເພິ່ນວ່າຫອມ ເດີນາງດອກ ເດີນາງດອກ ຈັກໜ້ອຍ ຈັກໜ້ອຍ ຊິເວົ້າ ໄກ ເຖິງວ່ານ້ອງກິນນ້ອງມັນໄກ ພີ່ທຳໃຈບໍ່ໄດ້ ສອງໜ້າຕ້ອງມອງ ແຕ່ພີ່ນ້ອງທຸກລາວ ຂໍຖືໄປນຳທາງທີ່ເພິ່ນ ທັງຕົວອ້າຍກໍຢືນສ່ອງເຈົ້າບ່າວ ທັງຕົວອ້າຍກໍຢືນສ່ອງເຈົ້າບ່າວ ສຽງກອງຍາວແຕ່ເຖິງເຂົານັ້ນແລມາ ຍາມມື້ເຊົ້າອາກາດແທບຢູ່ຕົງປະເພນີໄທມົງ ສະຫວ່າງ ຍາມແລງອັນເວທີເຮັດຊື່ກໍກິນເດີ ມາບ້ານອີ່ແມ່ນາ ຫົນທາງຄົນຊິທຸກຍາກ ໄດ້ເປີດໜ້າຕ່າງ ຈ້ອງດູແສງໄຟຕອນຄ່ຳ ຜູ້ຄົນຫຼັ່ງໄຫຼ ນັບເປັນແມ່ໃໝ່ ວິນເຂົ້າຕາ ສິ່ງທີ່ສຸດທີ່ວ່າໃສ ຢາກເປັນແມ່ໃໝ່ ວິນເຂົ້າໃນຕາ ມັນບອດທັງສອງຄົນເລີຍນາ ເມື່ອພິຈາລະນາ ພີ່ກໍກົວບາບຕາ. ອວຍພອນສຳໄວ້ທັງໜ້າຕາ ອວຍພອນສຳໄວ້ທັງໜ້າຕາ ເຈົ້າເປັນຍາກະທຳດີຊິລອງ ໄວ້ຈະເຈາະອັນດັບເສດ ເຈົ້າກໍວ່າບຸນຂອງເຮົາເຈົ້າເປັນໄປໄດ້ ບຸນທຳໃຫ້ຍ້ອຍໃຫ້ທຸກຍ້ອນ ບຸນທຳໃຫ້ຍ້ອຍໃຫ້ທຸກຍ້ອນ ອວຍພອນໃຫ້ເຈົ້າໃຫ້ແລງເຊົາ ຢ່າເອົາຜົວ ຄັນຜົວຍັງຕັດໄວ້ຖ້າ ເຮືອນໂລກປະຫຼາດ ຢູ່ໃນຫົວໃຈ ເມື່ອເຕີຍາພາຜົວມາບັນໄດ ຈະຍົກໂທດໃຫ້ ບອກຂອງສັງເອີຍ ແຕ່ງງານນີ້ຈ້າ ມັນເປັນຂອງຫາ ທີ່ຈົນທຸກຍາກ ໄດ້ຕັ້ງແຕ່ລະນອນຫຼັບເບີກວັນ ອີກ 2-3 ວັນ ໃຫ້ເຈົ້າພາຜົວມາ ປ່າມານັ້ນວັນໃດກະຊ່າງ ປ່າມານັ້ນວັນໃດກະຊ່າງ ຊິເທນ້ຳຫຼັງມາຍໍຂຶ້ນໃສ່ເບົາ ວ່າແຕ່ເຈົ້າຍັງຄິດຢູ່ໄໝ ວ່າແຕ່ເຈົ້າຍັງຄິດຢູ່ໄໝ ປາຜົວມາວັນໃດ ພີ່ຊິໄວ້ນັ່ງລໍ ພີ່ຊິຄອຍ ພີ່ນາງນ້ອງ ພີ່ນາງນ້ອງ. ເຈົ້າຂອງຄົນໄທ ພີ່ນ້ອງບ້ານເຮົາ ໜ້າເວທີ ເພິ່ນຈະສູ້ສູ່ຄົນເດີ. ເຕັ້ນໃສ່ລຳແພນນຳກັນບັດນີ້ ມ່ວນ ຟັງເອີຍ ໂຈໂຈໄວ້ ກາລະເກດໄວ້ກ່ອນ ຄັນວ່າຕອນຊາດໜ້າ ຈະມາພໍດອກພົບກັນ. ບັດນີ້ແລ້ວຫັນມາກ່າວບ່ອນບ້ານ ຕົນແມ່ພະມານດາຊະແລ້ວ ເຂົາຊິໄຂວ່າທີວ່າຈັ່ງໃດໃນຕອນນີ້. ບັດນີ້ແມ່ກາລະທ້ອນເອີຍ ໄປສະຖິຕິເຈົ້າ ໄປໄຂຄຳເວົ້າເບິ່ງ ເອົານິທານເຂົ້າໃສ່ເລື່ອງ ພໍຊິຮູ້ປ່ອງນິທານ. ແມ່ກາລະທ້ອນຮັບບົດບາດການສະແດງໂດຍຈາກນາງເອກສາວສຽງໃສ ສາວນາງມາລາໄພ ຄຳແກ້ວ ດວງໃຈປະກາຍຟ້າ ປອບໃຫ້ມ່ວນໆກັນພີ່ນ້ອງ ໃນນິທານທ້ອງເລື່ອງ ທ້າວກາລະເກດ ຄຳແກ້ວ ດວງໃຈປະກາຍຟ້າ ມອບໃຫ້ມ່ວນໆກັນຜູ້ຂ້າ. ພີ່ຊາຍ ຕະຫຼອດນ້ອງເອື້ອຍອ້າຍ ຜູ້ມາທັດສະນາການ ທັງຜົນງານຊາວຄະນະ ກ່ອນຊິດຳເນີນເລື່ອງ ສຽງບໍ່ດີອະໄພບາງ ອະໄພນາງຜູ້ດອງແກ້ວ ສຽງບໍ່ເຈົ້າບາດບໍ່ໃຫ້ອະໄພຂ້າຜູ້ມາຂໍ ຟັງເດີພໍ່ ຟັງໃຫ້ມັນສອດແຈ້ງ ຊິຮູ້ບ່ອນເວົ້ານາ ເກັບເດີຈ້າງຜູ້ຟັງມັກ ຈັ່ງຄອຍຕິຊົມໄວ້ ຈາລະໄນແຕ່ພຽງນີ້ ດີບໍ່ດີໃຫ້ຄອຍເບິ່ງ ໃຫ້ໃສ່ເດີ ຄືຈານາ ອະໄພບາງຜູ້ສຸຄົນ ນີ້ນໍ ສົມມຸດຕາມເລື່ອງບໍ່ພູມໃຈແມ່ແຕ່ນັ້ນ ສາວທະນີເປັນຊື່ຂ້ອຍໃນເລື່ອງທ່າສະເໜ່ ສ່ວນວ່າຜົວຂອງຜູ້ຂ້າກໍໄດ້ກ່າວນາມລົງໄປແລ້ວ ວ່າມື້ນີ້ຕາເວັນກໍສວຍພໍດີແລ້ວ ຜູ້ຂ້າເລີຍວ່າຊິຂຶ້ນໄປຫາຜົວສາກ່ອນ. ອາລົມມາຢູ່ມານອນກັນເດີພີ່ນ້ອງເດີ. ສາວນາງວັນນະໄພ ຮັບບົດບາດເປັນແມ່ກະລະທອນ ໃນຄ່ຳຄືນນີ້ ເພິ່ນຮູ້ກັນບໍ່ຫ່າງ. ກໍກັບເດີຍາ ໃຫ້ນ້ອງໄດ້ນັ່ງຕຳແໜ່ງນາງເອກ ທີ່ຄັນແກ້ວໜຶ່ງໃນສະແປງ ນາງເອກຄົນນັ້ນເປັນໃຜ ຖາມຊື່ໆດອກວ່າ ບໍ່ຮູ້ດີວ່າຕົວເລືອກມັນມີຫຼາຍ ຜູ້ຍິງຈົນຈົນແພງເປັນຄົນຜູ້ຮ້າຍ ຄືນ້ອງສີດາ ເປັນນາງເອກ. ບັດນີ້ຜູ້ຟັງເອີຍ ຫັນມາຟັງທາງນີ້ ມີຂອງດີເອົາມາຝາກ ຂາຍຂະໝາກສາມແມ່ເຖົ້າ ຫຼານເຂີຍເຈົ້າຊິວ່າກ່ອນ. ບັດນີ້ຊິໄດ້ຍ້ອນພະຍາໃຫຍ່ສຸລິວົງສະແຫຼວ ພວມຊິວາຈາໄຂທ່າສະແດງໃຫ້ພໍຮູ້. ພະຍາສຸລິວົງເອີຍ ໄປສະຖິຕິສູ່ ໄປວາຈາຖາມຂ່າວ ສາວຟັງລຳ ແຮງຢາກເຫັນໜ້າເຈົ້າ ຢາກເຫັນໜ້າພໍ່ພະຍາສະແຫຼວ. ພະຍາສຸລິວົງມອບບົດບາດການສະແດງໃຫ້ກັບພະເອກໜຸ່ມສຽງອ່ອນ ບ່າວສາວຄອນນ້ອຍ ແກ້ວດວງໃຈ ມອບໃຫ້ມາໃນນິທານທອງເລື່ອງ ທ້າວກາລະເກດ ຄົນມ່ວນຂະນ້ອຍ. ຕາມໃຈແມ່ເຈົ້າທັງຫຼາຍ ໂອ້ ເພິ່ນລ້ຽງເຮົາມາ ໂອ້ ເພິ່ນພານ້ອງໃຫຍ່ ໂອ້ຍ ຄົນທີ່ເພິ່ນຄາດໄວ້ເປັນເຂີຍ ມັນບໍ່ແມ່ນສາວ ລະຄວາມທີ່ອ້າຍຮັກນ້ອງ ກໍຮູ້ຢູ່ນໍເຕັມໃຈ ແຕ່ກໍເປີດຄວາມໝາຍ ພໍ່ແມ່ນາງເພິ່ນສັ່ງເອີຍ ເຫຼືອໃຈຫຼາຍເດ້ຫຼາ ເພາະອ້າຍເປັນຊາວນາຄົນຫາກິນເຊົ້າຄ່ຳ ບໍ່ມີແນວອວດໂອ້ ພຽງທ່ານຜູ້ມີ ໂອ້ຍ ໂອ້ຍ ສາວເອີຍ. ເອົາເຖີດນ້ອງ ຄູ່ຄອງທີ່ສົມກັນ ແມ່ທັງຄົງໝາຍໝັ້ນ ຢາກໃຫ້ລູກນັ້ນໄດ້ຄົນດີ ຮູ້ຢູ່ແກ່ໃຈ ວ່າຜູ້ໃໝ່ລະຜູ້ຄວນນ້ອງນາ ຂໍໄປຕາມທາງ ຊີວິດຄົນຂ້າມຖະໜົນ ສົມກັບແມວຕາ ວ່າໃຫ້ຊິເປັນຄົນ ທຳນີ້ກໍຄົນ ຈົນແຕ່ຕ້ອງພຽງເທື່ອໜ້າ ວັນນີ້ມາກິນດອງ ຂອງນ້ອງລໍຢູ່ ອ້າຍສູ້ເຂົາບໍ່ໄດ້ ຄົນໄທທຳສະກຸນ ລູກມີບຸນທັງຕົວແທນສັກສີ ທີ່ເປັນຄົນຜູ້ບໍ່ມີໄລ ໄດ້ລະມັນໄປລູກເອີຍ ຢ່າສົນມັນເລີຍ ໃຫ້ເສຍເວລາ ຄົນທີ່ເຮົາເມົາຢາ ໃຫ້ມາລະສາຍຕາ ເຮົາຊິບໍ່ລະມານສຽງຄຳຈາກໃຈ ໃຫ້ເດັດແທ້ ໄປເທື່ອໜ້າໃຫ້ຕາມໄປເບິ່ງສາ ເອົາໜ້າໃຫ້ແມ່ຟັງເຂົາແກ່ນເຂົາ ໃຫ້ແມ່ນອນ ໃຫ້ແມ່ພໍຂອງເພັນຕາກໃສ່ທີ່ ຢ່າຫວງຫຼາ ສາເດີນ້ອງເອີຍ. ໂອ້ຍ ຂອບໃຈພໍ່ລ້ຽງ ຮ້ອງເພງໄປນຳກະເມື່ອຍໄປນຳບາດນີ້. ຂອບໃຈເອື້ອຍໃຫຍ່ຂ້ອຍ ມາແຕ່ໝໍ້ຜູ້ ໃຫ້ຢູ່ດີມີແຮງ. ເອົ້າ ເປັນຈັ່ງໃດອີ່ຫຼ້າ ອີ່ຫຼ້າ ເບິ່ງກັນແດ່. ຢຸດກ່ອນອາຈານ.